ສະບາຍດີທ່ານຜູ້ຊົມທຸກທ່ານ, ມື້ນີ້ໄດ້ເພງໃໝ່ ຊື່ເພງກົມໃຫຍ່ການເມືອງກ້າວໄປ. ກົມໃຫຍ່ໃນທີ່ນີ້ກໍຄືກົມໃຫຍ່ການເມືອງກອງທັບປະຊາຊົນລາວນັ້ນເອງ. ມື້ນີ້ຈະມາຣີແອັກເຊີນເພງນີ້ວ່າມີເນື້ອໃນອອນຊອນສ່ຳໃດ. ກ່ອນອື່ນຕ້ອງຂໍຊົມເຊີຍວ່າມ່ວນ, ເນື້ອຮ້ອງທຳນອງດີ. ອາດເວົ້າໄດ້ວ່າເປັນເພງທຳອິດຂອງກົມໃຫຍ່ການເມືອງກອງທັບກໍວ່າໄດ້. ຜ່ານມາໄດ້ຍິນແຕ່ບົດເພງຂອງກົມກອງເຫຼົ່າຮົບອື່ນ, ມາມື້ນີ້ກົມໃຫຍ່ການເມືອງກອງທັບກໍໄດ້ມີບົດເພງເປັນຂອງຕົນເອງ. ສຳລັບເພງກົມໃຫຍ່ການເມືອງກ້າວໄປ ເນື້ອຮ້ອງ ແລະ ທຳນອງ ແສງຄຳ ມິ່ງສະຫວັດ, ຂັບຮ້ອງໂດຍນາງ ກົງວິໄລ ໄຊວັງວາດ ນັກຮ້ອງສຽງດີ ສິລະປະກອນກອງທັບ, ປະກອບດົນຕີໂດຍສິລະປະກອນກອງທັບ. ເພງນີ້ແຕ່ງຂຶ້ນເພື່ອສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກົມໃຫຍ່ການເມືອງກອງທັບທີ່ຈະເປີດຂຶ້ນໃນມໍ່ໆນີ້. ຫວັງວ່າເພງນີ້ຄົງຈະໄດ້ຮັບຄວາມນິຍົມຊົມຊອບຈາກທ່ານຜູ້ຟັງຢ່າງແນ່ນອນ. ຜ່ານມາໄດ້ເປີດອອນແອອອກອາກາດທາງສະຖານີວິທະຍຸກະຈາຍສຽງກອງທັບ 99.7 ເມກາເຮີດມາແລ້ວ. ສຽງຕອບຮັບຖືວ່າດີ, ແຕ່ບໍ່ທັນມີມິວສິກວິດີໂອ, ເຮົາມາຕິດຕາມຮັບຊົມພ້ອມໆກັນເລີຍ. ໃສແຈ້ງແວວວາວ ເໝືອນດວງດາວຢູ່ບົນນະພາ ຢູ່ໃນກອງທັບປະຊາ ທີ່ມີນາມວ່າກົມໃຫຍ່ການເມືອງ ຊື່ສຽງກ້ອງໄກ ທົ່ວແຄວ້ນແດນໃດກໍລືກະເດື່ອງ ສົ່ງກິ່ນຫອມຫວນເຮືອເຮືອງ ດັ່ງຈຳປາອາໄຂ່ກີບບານ ເປັນແສງທວນໄຟ ນຳທາງສ່ອງໃສເຍືອງທິດ ເອົາແນວທາງຄົ້ນຄວ້າປະດິດ ໝູນໃຊ້ຢ່າງມີຫຼັກການ ຕັ້ງແຕ່ສູນກາງ ລົງຮອດກົມກອງຮາກຖານ ໂຮມແຮງກັນສູ້ຊົນພົນຜ່ານ ສ້າງກອງທັບແບບແຜນທັນສະໄໝ. ມາວັນນີ້ ຍິ່ງມີບົດບາດສຳຄັນ ສີ່ໜ້າທີ່ 26 ແຜນງານນັ້ນ ບັນລຸໄດ້ຕາມຄາດໝາຍ ພ້ອມກັນອອກແຮງ ມາສ້າງແປງແຂ່ງຂັນຊິງໄຊ ສູ່ເປົ້າໝາຍຮຸ່ງເຮືອງວິໄລ ກ້າວເດີນໄປດ້ວຍຄວາມເຂັ້ມແຂງ ບຸກໜ້າກ້າວໄປ ອົງການກົມໃຫຍ່ການເມືອງ ພະນັກງານນັກຮົບທຸກເຫຼົ່າ ສຸມທຸກກຳລັງເຫື່ອແຮງ ເປັນຄັນທຸງໄຊ ນຳພາກ້າວໄປສູ່ຄວາມເຂັ້ມແຂງ ສົມເປັນແວ່ນແຍງໃສແຈ້ງ ທີ່ໃສສ່ອງໃນກອງທັບເຮົາ. ມາວັນນີ້ ຍິ່ງມີບົດບາດສຳຄັນ ສີ່ໜ້າທີ່ 26 ແຜນງານນັ້ນ ບັນລຸໄດ້ຕາມຄາດໝາຍ ພ້ອມກັນອອກແຮງ ມາສ້າງແປງແຂ່ງຂັນຊິງໄຊ ສູ່ເປົ້າໝາຍຮຸ່ງເຮືອງວິໄລ ກ້າວເດີນໄປດ້ວຍຄວາມເຂັ້ມແຂງ ບຸກໜ້າກ້າວໄປ ອົງການກົມໃຫຍ່ການເມືອ ເປັນແວ່ນແຍງໃສແຈ້ງ ທີ່ໃສສ່ອງໃນກອງທັບ.